ນ້ອງນີ້. ໂດຍ. ອາຍຸຈັກປີແລ້ວ? 18. ເປີດໃຈນີ້ ມັກຜູ້ບ່າວທາງໃດຊັ້ນ? ທາງໃດກໍໄດ້ເບິດ. ໄດ້ເບິດບໍ່? ໂດຍ. ເລື່ອງອາຍຸຂອງເພິ່ນເດ? ບໍ່ຈຳກັດ ໄດ້ເບິດ. ອາຍຸກໍບໍ່ຈຳກັດ 50 60 70 ກໍໄດ້ບໍ່? ໂດຍ. ພໍ່ຮ້າງພໍ່ໝ້າຍກໍໄດ້ບໍ່ນ້ອງຫຼ້າ? ໂດຍ ໄດ້ເບິດ. ໂດຍ. ໂດຍ ສະບາຍດີ. ສະບາຍດີ ໂດຍ ສະບາຍດີເດີເນາະ. ມາເຈີກັນຄັ້ງແລກເນາະ. ມັນຄືບໍ່ຊັດເຈນ. ໂດຍ. ມາເຈີກັນຄັ້ງແລກ ກະກ່ອນອື່ນທາງສາວເມຍເອງກະຊິຂໍອະນຸຍາດຖາມຊື່ຂອງນ້ອງເພິ່ນກ່ອນເນາະ ວ່າຊື່ຈັ່ງໃດນ້ອງຫຼ້າ? ໂດຍ ຊື່ນ້ອງນິ. ນ້ອງນິ. ໂດຍ. ອາຍຸຈັກປີແລ້ວ? 18. ອາຍຸ 18 ປີ. ໂດຍ. ໂອ້ ເປັນຜູ້ສາວຂຶ້ນໃໝ່ເນາະ ສາວລາວເນາະ. ໂດຍ. ທາງເຮົາກໍບັງເອີນມາເປັນ ມາຖ່າຍຄັ້ງທຳອິດກໍວ່າແມ່ນ. ຖ້ານ້ອງຫຼ້າອາຍຸ 18 ປີ ຖ້າໄດ້ແຕ່ງງານບໍ່ນ້ອງຫຼ້າ? ຍັງ. ຍັງບໍ່ເຄີຍແຕ່ງງານ. ໂດຍ. ເປັນຜູ້ສາວໂສດ. ແມ່ນ. ສາວໂສດ ຍັງບໍ່ເຄີຍຜ່ານການແຕ່ງງານເນາະ. ທີ່ຜ່ານມາເຄີຍໂອ້ລົມຜູ້ບ່າວຢູ່ບໍ່ຊະນ້ອງ? ເຄີຍຢູ່. ຜູ້ບ່າວແຖວໃດເຄີຍລົມນະ? ຄົນໃກ້ບ້ານແດ່ ແບບລົມໆກັນໄປຫັ້ນນະ. ຄັນບໍ່ຖືກໃຈແລ້ວກະແລ້ວ. ໂອ້ ໂດຍ. ມີສະເປັກຢູ່ບໍ່ຊະນີ້? ບໍ່ມີ ແບບໃດກໍໄດ້ເບິດ. ໂດຍ ກໍຄືແບບເຄີຍລົມຢູ່ຜູ້ບ່າວເນາະ. ໂດຍ. ແຕ່ວ່າບໍ່ຖືກໃຈແມ່ນບໍ່? ແມ່ນ. ແລ້ວຄືມື້ນີ້ນ້ອງອອກມາເປີດໃຈນີ້ ມັກຜູ້ບ່າວທາງໃດຊັ້ນ? ທາງໃດກໍໄດ້ເບິດ. ໄດ້ເບິດບໍ່? ໂດຍ. ເລື່ອງອາຍຸຂອງເພິ່ນເດ? ບໍ່ຈຳກັດ ໄດ້ເບິດ. ໂອ້ ອາຍຸກໍບໍ່ຈຳກັດ 50 60 70 ກໍໄດ້ບໍ່? ໂດຍ. ພໍ່ຮ້າງພໍ່ໝ້າຍກໍໄດ້ບໍ່ນ້ອງຫຼ້າ? ໂດຍ ໄດ້ເບິດ. ໂດຍ ກໍຄືບໍ່ໄດ້ຕິເພິ່ນເນາະ. ແມ່ນ. ໂອ້ລົມໄດ້ເນາະນ້ອງຫຼ້າເນາະ. ໂດຍ. ແລະນ້ອງມັກຜູ້ຊາຍແບບໃດຊະນ້ອງ? ນິໄສໃຈຄໍຂອງເພິ່ນນີ້ນະ. ນິໄສດີ ແບບເຕັມໃຈມາຮັກເຮົາຫັ້ນນະ. ມັກແບບນັ້ນ ບໍ່ມັກວ່າ ໂດຍ ໂອ້ຍ ມາລົມແລ້ວຊິຕົວະນ້ອງແນວນັ້ນແນວນີ້ຫັ້ນນະ ນ້ອງບໍ່ມັກ. ເຂົາມາຫາດ້ວຍຄວາມໃຈດີ ມັກຮັກເນາະ. ໂດຍ. ແລ້ວກໍຈິງໃຈເນາະ. ໂດຍ. ໂອ້ ສ່ວນຊິເປັນຄົນທາງໃດນີ້ກໍຄືໄດ້ເບິດເນາະ. ໂດຍ. ປັດຈຸບັນນີ້ນ້ອງເຮັດວຽກເຮັດງານຫຍັງຊະນ້ອງຫຼ້າ? ນ້ອງຂຶ້ນສະຫວັນໄປອັນຂາຍຕຳ ໄປຢູ່ສະຫວັນ. ໂອ້ ໄປຂາຍຫຍັງເກາະ? ໄປຂາຍຕຳ. ຂາຍຕຳ. ໂດຍ. ໂອ້ ໄປເຮັດຢູ່ຫັ້ນດົນແລ້ວ? ດົນແລ້ວ ໄດ້ເປັນປີແລ້ວ ແລ້ວກໍຫາກໍມາຢາມເຮືອນ ແມ່ບໍ່ສະບາຍ. ເປັນໄຂ້ ເປັນໄຂ້ ເປັນພະຍາດອີ່ຫຍັງນີ້ແຫຼະ ກໍເລີຍມາຢາມເບິ່ງ ດົນໆໄດ້ມາເທື່ອ. ໂດຍ. ໂອ້ ເປັນປີແລ້ວເນາະ. ໂດຍ. ເປັນແນວໃດເງິນເດືອນນ້ອງຫຼ້າ? ເງິນເດືອນກໍບໍ່ໄດ້ສູງຫັ້ນນະ ພໍໄດ້ຈ່າຍຄ່າເຄື່ອງນ້ອງແຕ່ລະມື້ຫັ້ນແຫຼະ. ພໍໄດ້ກຸ້ມປາກກຸ້ມທ້ອງເນາະ. ໂດຍ. ຄືນ້ອງນິອອກມາເປີດໃຈໃນມື້ນີ້ນີ້ ຈັ່ງໃດ ພ້ອມສ້າງຄອບຄົວເລີຍບໍ່ນີ້? ກະຍັງເບິ່ງໆໃຈກັນໄປກ່ອນ. ເບິ່ງດົນບໍ່ນ້ອງຫຼ້າ? ບໍ່ດົນ ປະມານປີໜຶ່ງ ປີປາຍກໍໄດ້. ປີໜຶ່ງ ປີປາຍ. ໂດຍ. ໂອ້ ຄັນກ້າວແບບໄປກັນລອດກໍໂອເຄທາງນີ້. ໂດຍ ຖ້າວ່າໄປກັນລອດ ເຂົ້າໃຈກັນນີ້ ຖືວ່າພ້ອມແຕ່ງເລີຍບໍ່? ໂດຍ. ໂອ້ ກໍຖືວ່າເວລານີ້ກໍກາງໆເນາະ. ແມ່ນ. ເພື່ອເຮົາຮູ້ນິໄສໃຈຄໍກັນເນາະ. ແລ້ວມື້ໃດນ້ອງຊິກັບໄປເຮັດວຽກຊັ້ນນີ້? ມື້ອື່ນມື້ຮືກໍກັບແລ້ວ. ໂອ້ຍ ກັບໄວແທ້ນ້ອງຫຼ້າ. ເພາະວ່າຢູ່ພຸ້ນມັນມີວຽກເດ້ ເພິ່ນໃຫ້ລາແຕ່ຊ່ຳນີ້ ລາສາມມື້. ລາສາມມື້. ໂດຍ. ໂອ້ ກໍເລີຍວ່າແມ່ບໍ່ສະບາຍ ກໍເລີຍລາມາເບິ່ງແມ່. ໂດຍ. ເປັນຈັ່ງໃດຊະ ອາການຂອງແມ່ນີ້? ເພິ່ນກະບໍ່ສະບາຍ ແບບເຈັບແດ່ ແທ້ກະໄຂ້ແດ່ຫັ້ນນະ. ເປັນຕະຫຼອດ. ຕ້ອງໄດ້ເຝົ້າ ຕ້ອງໄດ້ເບິ່ງ. ໂດຍ. ເພິ່ນມີພະຍາດປະຈຳໂຕບໍ່? ໂດຍ. ມີ. ແບບຄືທາງເຖົ້າພໍ່ເດ້ຊະ? ທາງພໍ່ບໍ່ມີ ເພິ່ນບໍ່ໄດ້ເປັນຫຍັງ. ໂອ້ ໂດຍ. ແຕ່ວ່າແມ່ນ້ອງນີ້ຢູ່ເຮືອນກັບພໍ່ບໍ່? ໂດຍ ກັບພໍ່ ກັບນ້ອງ. ແລ້ວກໍມີອີກເອື້ອຍໃຫຍ່ຜູ້ໜຶ່ງ. ໂອ້ ເພິ່ນກໍໄປເຮັດງານ ເພິ່ນໄປການ. ຄືແຕ່ລະຄົນນີ້ມີໜ້າທີ່ການງານເນາະ. ໂດຍ. ເວົ້າເຖິງເລື່ອງໜຸ່ມໆເນາະນ້ອງຫຼ້າເນາະ ຖ້າເກີດວ່ານ້ອງມີສາມີນີ້ໄປຢູ່ນຳໄດ້ບໍ່ນີ້? ໄດ້. ໄປສ້າງໄປສານຳເພິ່ນໄດ້ເນາະ. ໂດຍ ກໍຕ້ອງລົມກັນເປັນປີເປັນຫຍັງໄປກ່ອນ. ໂອ້ ເວລານີ້ກໍ ໂດຍ ຕ້ອງໃຊ້ເວລາ 5-6 ເດືອນບໍ່ໄດ້ບໍ່ນ້ອງຫຼ້າ? ມັນໄວໂພດບໍ່? ກໍບໍ່ໄວໃດ ກໍໄດ້ຢູ່. ໄດ້ຢູ່ບໍ່ສ່ຳນີ້? ໂດຍ ຄັນນ້ອງໝັ້ນໃຈໃນໂຕເຂົາ. ເພິ່ນຕ້ອງເຮັດຫຍັງແດ່ນ້ອງຈັ່ງຊິໝັ້ນໃຈນີ້? ຕ້ອງແບບໃສ່ໃຈນ້ອງຫັ້ນນະ. ໃສ່ໃຈ. ໂດຍ. ບໍ່ໃຫ້ຜູ້ນັ້ນຜູ້ນີ້ມາວ່ານ້ອງແນວນັ້ນແນວນີ້ຫັ້ນນະ. ຄືແບບຖ້າສົມມຸດວ່າເຮົານີ້ເລືອກເພິ່ນເປັນແຟນເນາະ ເພິ່ນຕ້ອງດູແລເຮົາໄດ້ແມ່ນບໍ່? ແມ່ນ. ໂອ້ ບໍ່ໃຫ້ຄົນອື່ນນີ້ມາເວົ້າເຮົາ. ໂດຍ. ວ່າຈັ່ງຊັ້ນຈັ່ງຊີ້ເນາະ. ແມ່ນ. ແລ້ວນ້ອງຕ້ອງຈຳກັດຢູ່ບໍ່ນ້ອງຫຼ້າ? ຕ້ອງເອົາຄົນລວຍ ຄົນມີຖານະແບບນີ້ຫັ້ນນະ? ບໍ່ຈຳກັດອັນນີ້. ໂອ້ ຖານະທຳມະດາກໍໄດ້ບໍ່? ໂດຍ ໄດ້. ໂດຍ ຖືວ່າບໍ່ສຳຄັນເນາະ. ແມ່ນ. ຖ້າວ່າເຮົາມັກຮັກກັນເນາະ. ໂດຍ. ຫຼືວ່າໃນການໂອ້ລົມກັນນີ້ກະຫຼັກໆກໍຄືຢາກໄດ້ເປັນປີພຸ້ນແຫຼະເນາະ. ແມ່ນ. ໄປສ້າງໄປສານຳສາມີໄດ້. ໂດຍ. ແລ້ວຄືນ້ອງໄປເຮັດວຽກນີ້ກະຊິວ່າງໂອ້ລົມຜູ້ບ່າວຢູ່ວ່າຊັ້ນນີ້? ກະວ່າງຢູ່. ພໍລົມໄດ້ຢູ່ບໍ່? ໂດຍ. ມື້ໜຶ່ງນີ້ນ້ອງພໍມີເວລາຊ່ວງໃດແດ່ຊະ? ຊ່ວງຕອນບ່າຍ. ໂດຍ. ມີແຕ່ຕອນບ່າຍ. ໂອ້ ມີເວລາກໍປະມານຊົ່ວໂມງ 2 ຊົ່ວໂມງ ແລ້ວກໍແຂກເຂົ້າຕໍ່ ອີ່ຫຍັງກໍຮັບແຂກຕໍ່. ມັນຊິເປັນວ່າງຕາມເວລາ. ເປີດຮ້ານຈັກໂມງລະປິດ? ເປີດ 8 ໂມງເຊົ້າ ປິດ 9 ໂມງ. ໂອ້ ຂາຍແຕ່ຕຳບໍ່ນ້ອງຫຼ້າ? ຂາຍຕຳ ຂາຍເຝີ. ໂອ້ ໂອ້ ຄືນ້ອງນີ້ໄປເປັນເດັກເສີບບໍ່? ນ້ອງບໍ່ໄດ້ເປັນເດັກເສີບ ນ້ອງເປັນຄົນຕຳຫັ້ນນະ. ໂອ້ ສະເໝີຍເບິ່ງ ບໍ່ທຳມະດາເດ້ນີ້ ເປັນຄົນຕຳ. ໂດຍ. ໂອ້ ແບບວ່າເວລາອັນລູກຄ້າເຂົາໄປກິນເນາະ ເພິ່ນບໍ່ໄດ້ແຊວແມ່ຄ້າບໍ່ຊະນ້ອງຫຼ້າ? ກະແຊວຢູ່ ເພິ່ນວ່າ ໂອ້ ຄືເກັ່ງແທ້ ເພິ່ນວ່າ ນ້ອຍໆກໍຕຳໄດ້ແລ້ວ. ແບບບໍ່ໄດ້ວ່າ ໂສດບໍ່ ຈີບອີ່ຫຍັງໄດ້ບໍ່ ຫຍັງແບບນີ້ມີບໍ່? ເພິ່ນກໍຖາມຢູ່. ໂດຍ. ແຕ່ເປັນແນວໃດຊະ? ນ້ອງກໍຫຍອກໄປຊັ້ນລະ ເພາະເຂົາເຈົ້າກໍ ສ່ວນຫຼາຍຊິມີແຕ່ຄົນໄທມາກິນ. ໂອ້ ມີແຕ່ຄົນໄທບໍ? ໂດຍ ເພິ່ນກໍຫຍອກແດ່. ໂອ້ ໂອ້ ຊື່ຕຳຮ້ານຫຍັງນ້ອງຫຼ້າ? ຮ້ານຕຳ ຕຳທີເດັດ. ໂອ້ ຕຳທີເດັດ. ເຈົ້າເຄີຍໄປບໍ່? ບໍ່ເຄີຍໄປ ແຕ່ໄດ້ຍິນຕອນນີ້ແຫຼະ. ຄິດວ່າຈະຮູ້. ໂອ້ ອໍ ແຕ່ວ່າສ່ວນໃຫຍ່ນີ້ມີແຕ່ຄົນໄທບໍ່ນ້ອງຫຼ້າ? ແມ່ນ. ໂອ້ ເວລາເພິ່ນຈີບຄືບໍ່ຈີບຄືນນ້ອງຫຼ້າ? ເປັນແນວໃດ ບໍ່ຖືກໃຈບໍ່? ບໍ່ແມ່ນວ່າບໍ່ຖືກໃຈ ນ້ອງກໍບໍ່ກ້າຫັ້ນນະ. ບໍ່ກ້າເນາະ. ແມ່ນ. ໂດຍ ຖ້າເກີດວ່ານ້ອງອອກມາເປີດໃຈແບບນີ້ເນາະ ຄືແບບວ່າເພິ່ນນີ້ຢາກມາຫາຢູ່ບ່ອນເຮັດວຽກນີ້ນະ ໄດ້ບໍ່ນີ້? ໄດ້. ໄດ້ເນາະ. ແມ່ນ. ໂອ້ ບາງທີ ໂອ້ ຢາກມາກິນຕຳສີມືນ້ອງນີ້ຫວາ ກໍຄືຖືວ່າຍິນດີຕ້ອນຮັບເພິ່ນເນາະ. ແມ່ນ ຍິນດີຕ້ອນຮັບ. ໂອ້ ຖ້າວ່າເພິ່ນຢາກຊວນນ້ອງໄປຫຼິ້ນໄປທ່ຽວເດ້ຊະນ້ອງຫຼ້າ? ອາດຊິບໍ່ມີເວລາວ່າງຫັ້ນນະ. ໂອ້ ມີມື້ພັກກະວັນອາທິດມື້ດຽວ. ຄືພັກທຸກວັນອາທິດບໍ? ແມ່ນ ວັນອາທິດກໍຊິໄປໄດ້ແດ່ ແຕ່ໄປໄດ້ບໍ່ດົນຫັ້ນນະ. ໂອ້ ໂດຍ ກໍຍັງດີ ແຕ່ວ່າເຮົາຍັງມີເວລາຢູ່ເນາະ. ຄືແບບຊ່ວງ 9 ໂມງນີ້ຖືວ່າປິດຮ້ານ. ແມ່ນ. ຖ້າເກີດວ່າ 10 ໂມງ 11 ໂມງແບບນີ້ ແບບທາງໜຸ່ມໆເພິ່ນໂທມານີ້ ກໍຊິຮັບໄດ້ຢູ່ບໍ່? ຄືຊິຮັບບໍ່ໄດ້ ອັນນີ້ປະມານ 9 ໂມງເຄິ່ງ ອາບນ້ຳແລ້ວ ອີ່ຫຍັງກໍນອນແລ້ວ. ໂອ້ ຖືວ່າພັກຜ່ອນແລ້ວ. ແມ່ນ. ແລ້ວເວລາຄຸຍຂອງນ້ອງນີ້ມີແຕ່ຊ່ວງບ່າຍແມ່ນບໍ່? ແມ່ນ ຊ່ວງບ່າຍກັບວັນອາທິດ ຕອນເຊົ້າໆນີ້ກໍໂທມາໄດ້. ໂອ້ ໂດຍ ຄືວ່ານ້ອງກໍເຮັດວຽກເຮັດງານເນາະ. ແມ່ນ. ບໍ່ໄດ້ຢູ່ຊື່ໆເນາະ. ໂດຍ. ອັນນີ້ຕ້ອງໃຫ້ທາງໜຸ່ມໆເພິ່ນເຂົ້າໃຈເນາະ ຄືນ້ອງນີ້ຫາລ້ຽງຕົວເອງເນາະ. ແລ້ວຄືນ້ອງແບບຮຽນຈົບແລ້ວຊັ້ນນ້ອງລະ? ຮຽນຍັງບໍ່ທັນຈົບ. ນ້ອງຮຽນຮອດໃສ? ຮອດ ມ.4. ອໍ ມ.4 ຈົບບໍ່? ບໍ່ຈົບ. ບໍ່ຈົບ. ອອກກາງປີ. ເປັນແນວໃດຄືອອກນ້ອງລະ? ມັນບໍ່ມີເງິນແດ່ຫັ້ນນະ ຄອບຄົວກໍເປັນແບບນີ້ຫັ້ນນະ ແມ່ກໍບໍ່ສະບາຍ ຈະໄດ້ມາ ກໍເລີຍຕັດສິນໃຈອອກໄປຫາເງິນ. ໂດຍ ໂອ້ ບໍ່ຢາກແບບ ບໍ່ຢາກໃຫ້ພໍ່ແມ່ມີພາລະ. ແມ່ນ. ໂອ້ຍ ໜາ ນ້ອງກໍໃຫຍ່ສ່ຳນີ້ແລ້ວ ກໍຕ້ອງເພິ່ງພາຕົວເອງແດ່. ຄືປັດຈຸບັນນີ້ອາຍຸ 19 ປີເນາະ. ໂອ້ ກໍຖືວ່າຄວາມພ້ອມໃນການທີ່ວ່າສ້າງຄອບຄົວນີ້ຖືວ່າມີແລ້ວເນາະ ເຫຼືອແຕ່ວ່າຄົນທີ່ຊິເຂົ້າມານີ້ຊິເຮັດໃຫ້ນ້ອງເຫັນສ່ຳໃດເນາະ. ໂດຍ. ວ່າຄົນ ຈິງໃຈສ່ຳໃດຫັ້ນນະ. ຄືແບບວ່າເລື່ອງໜ້າຕາຂອງເພິ່ນນີ້ນ້ອງຈຳກັດບໍ່ນ້ອງລະ? ບໍ່ຈຳກັດ. ບໍ່ ແບບໜ້າຕາແບບໃດກໍໄດ້ບໍ່? ແມ່ນ ບໍ່ຈຳກັດ. ໂອ້ ກິນເຫຼົ້າກິນເບຍສູບຢາໄດ້ນ້ອງລະ? ເຫຼົ້າເບຍກໍກິນໄດ້ຢູ່ ແຕ່ບໍ່ໃຫ້ກິນຫຼາຍຫັ້ນນະ ຢານີ້ຄືແບບບໍ່ມັກເລີຍ. ຖ້າວ່າເພິ່ນສູບຢານີ້ບໍ່ຜ່ານບໍ່? ໂດຍ. ໂອ້ ບໍ່ໃຫ້ໂອກາດເພິ່ນເລີຍບໍ່ນ້ອງລະ? ກໍໃຫ້ໂອກາດປັບປຸງແດ່. ຖ້າວ່າເພິ່ນມັກຮັກເຮົາ ເພິ່ນໜ້າຊິເລີກໄດ້ເນາະ. ແມ່ນ ຊິເຊົາໄດ້. ໂອ້ ໃນກໍລະນີທີ່ວ່ານ້ອງບໍ່ຈຳກັດອາຍຸເນາະ ຖ້າມີຜູ້ບ່າວແບບ 50 60 ແບບນີ້ນະ ນ້ອງຊິບໍ່ອາຍໝູ່ບໍ່ຊະນ້ອງລະ? ບໍ່ອາຍ ເພິ່ນເຮັດໃຫ້ເຮົາມີອະນາຄົດເດ້. ໂດຍ ແບບຜູ້ບ່າວລຸ້ນຄາວດຽວກັນນີ້ບໍ່ມັກບໍ່? ບໍ່ແນ່ໃຈ ອັນນີ້ເພາະວ່າຮັກມາກໍຄືມີແຕ່ເຈັບ ຂະເຈົ້າຖິ້ມ. ເຮົາເຄີຍລົມແລ້ວລຸ້ນດຽວກັນເນາະ. ໂດຍ. ໂອ້ ຂະເຈົ້າປະຖິ້ມເຮົາ. ແມ່ນ. ແບບນີ້ກໍເລີຍມາລອງ ໂດຍ ລົມຄົນມີອາຍຸ. ໂດຍ. ແມ່ນແຫຼະນ້ອງຫຼ້າເອີຍ ຄວາມຄິດທີ່ດີເນາະ ເພິ່ນເປັນຜູ້ໃຫຍ່ ເພິ່ນອາດຈະເບິ່ງແຍງເຮົາໄດ້ເນາະ. ແມ່ນ. ກໍຄືວ່າແຫຼະ ນ້ອງກໍໄປຢູ່ນຳສາມີໄດ້ເນາະ. ໂດຍ. ຖືວ່າໜຸ່ມໆເພິ່ນກໍຄືຊິມັກຢູ່ເນາະ ສາວເມຍເນາະ. ໂດຍ ຄືແຕ່ລະປີນ້ອງກໍໄດ້ເຮັດໄຮ່ເຮັດນາຢູ່ບໍ່ນີ້? ເຮັດ. ເປັນແນວໃດເຂົ້ານ້ຳນ້ອງດາ? ກໍໄດ້ຢູ່ ແຕ່ໄດ້ບໍ່ຫຼາຍ. ກຸ້ມກິນຢູ່ບໍ່? ບໍ່ກຸ້ມປານໃດ. ໂອ້. ກາງປີມາກໍຢາກເບິດ ແລ້ວກໍມີແຕ່ຊື້ກິນ. ໂອ້ ໄດ້ຈັກສອບນ້ອງຫຼ້າປີໜຶ່ງນີ້? ປີໜຶ່ງມີແຕ່ໄດ້ແຕ່ 30 ສອບ. ໄດ້ 30 ສອບ. ໂດຍ. ກາງປີກໍເບິດແລ້ວແມ່ນບໍ່? ແມ່ນ. ຫຼັງຈາກນັ້ນຕ້ອງໄດ້ຊື້ແມ່ນບໍ່ນ້ອງຫຼ້າ? ໂດຍ. ໂອ້ ໂດຍ ມາມື້ນີ້ກໍລົມເນາະ. ໂດຍ. ເຮືອນຊານຂອງນ້ອງເອງບໍ່ນີ້ນະ? ແມ່ນ ຂອງແມ່. ຂອງແມ່ເນາະ. ໂດຍ. ໂດຍ ຖືກແລ້ວລະທຸກຄົນເອີຍ. ໂອ້ຍ ລົມແຮງເນາະມື້ນີ້ກະ ມື້ນີ້ກະຖືວ່າມານັ່ງໂອ້ລົມກັນ ກະຄືເປີດໃຈເປັນຄັ້ງແລກເນາະນ້ອງຫຼ້າເນາະ ເປີດໃຈຫາຄູ່ຊີວິດເນາະ. ຄືນ້ອງກະເປັນຄົນໂຕນ້ອຍໆເນາະ ນ້ຳໜັກເທົ່າໃດນີ້? ນ້ຳໜັກ ຈື່ໄດ້ຢູ່ບໍ່? ປະມານ 57. ຮອດບໍ່ນ້ອງຫຼ້າ? 57 ນ້ອງຫຼ້າ. ແມ່ນບໍ່? ນ້ອງກໍບໍ່ໄດ້ຕິດດົນແລ້ວ. ບໍ່ແມ່ນ 47 ຕິນ້ອງຫຼ້າ? ເອີ ຄັນ 57 ກວ່າ ປະມານ 52 ນີ້ແຫຼະ. 52 ບໍ່? ໂດຍ. ເອີ ໂອ້ ພໍດີງາມຊະເນາະ ສາວເມຍ. ເອີ 57 ຕົກໃຈ. ສ່ຳກັບສາວຫຼ້ານ້ອຍບໍ່? ສູສີກັນອີກເດີ. ໂດຍ ຄວາມສູງໄດ້ແທກຢູ່ບໍ່? ບໍ່ໄດ້ແທກເລີຍ. ໂດຍ ແລະຄົນຊິເຂົ້າມາຫານ້ອງນີ້ ມັກຄົນສູງຄົນຕ່ຳ? ບໍ່ສູງບໍ່ຕ່ຳ ແບບໃດກໍໄດ້ເບິດ. ໂດຍ ຖືວ່າງ່າຍໆເນາະ. ໂດຍ ງ່າຍໆ ຂໍແຄ່ວ່າລົມແລ້ວມີຄວາມສຸກແມ່ນບໍ່? ແມ່ນ. ຖ້າວ່າເພິ່ນໂທມາ ເພິ່ນວິດີໂອຄໍກໍກ້າເປີດຢູ່ບໍ່ນ້ອງຫຼ້າ? ໂດຍ ກ້າ. ເນາະ ນີ້ແຫຼະເຂົາເອີ້ນວ່າເປີດໃຈຫາຄູ່ແທ້ເນາະ. ຢ້ານແຕ່ວ່າເພິ່ນນີ້ບໍ່ກ້າເປີດໃຫ້ເຮົາເຫັນໜ້າເນາະ. ໂດຍ ຖ້າວ່ານ້ອງໄປວຽກນີ້ ໄປລົດໂດຍສານ ຫຼືວ່າຂີ່ລົດຈັກໄປນີ້? ຂີ່ລົດຈັກໄປ. ມີໝູ່ຢູ່ບໍ່ ເຮັດງານຢູ່ນຳຫັ້ນນ້ອງຫຼ້າ? ໂດຍ ມີ. ອໍ ໂດຍ ກະໄຄແດ່ເນາະ. ເລີກງານມາກະຍັງພໍໄດ້ມີໝູ່ເວົ້າຈາຄຸຍກັນເນາະ. ໂດຍ ແບບກິນຢູ່ນຳເພິ່ນບໍ່ເນາະ? ແມ່ນ ກິນຢູ່ນຳເພິ່ນ. ເດືອນໜຶ່ງເທົ່າໃດນ້ອງຫຼ້າ? 2 ລ້ານ 5. ເດືອນ 2 ລ້ານ 5. ໂດຍ ກິນຢູ່ນຳເພິ່ນ. ໂດຍ. ໂອ້ ເດືອນໜຶ່ງນີ້ນ້ອງໃຊ້ຈ່າຍເບິດເທົ່າໃດອະ? 5 ແສນກີບ. 5 ແສນກີບ. ໂດຍ ແລ້ວກໍໂອນມາໃຫ້ແມ່ໄປກວດແຕ່ລະເດືອນ. ໂອ້ ໃຊ້ສ່ວນໂຕນີ້ 5 ແສນ ທີ່ເຫຼືອນີ້ໂອນມາໃຫ້ແມ່. ໂດຍ. ໂອ້ ສະແດງວ່ານ້ອງນີ້ບໍ່ໄດ້ໃຊ້ຈ່າຍຫຍັງຟຸມເຟືອຍເນາະ. ໂດຍ. ແບບເລີກງານແລ້ວກໍແບບບໍ່ໄດ້ພາກັນໄປຫຼິ້ນໄປຫຍັງບໍ່ຊະນ້ອງຫຼ້າ? ບໍ່ໄດ້ໄປ. ບໍ່ໄດ້ສູ່ໄປກາງຄືນ. ໂອ້ ແຕ່ວ່າໃນໃຈນີ້ມັກຢູ່ບໍ່? ກໍມັກແດ່ບໍ່ມັກແດ່ ໄປກໍໄດ້ບໍ່ໄດ້. ໄປກໍໄດ້ ບໍ່ໄປກໍໄດ້ເນາະ. ໂດຍ. ໂອ້ ເດືອນໜຶ່ງໃຊ້ 5 ແສນ ໂອ້ ຫາຍາກເດ້ນີ້ ເພາະວ່າປັດຈຸບັນນີ້ເຄື່ອງຂອງກໍແພງເນາະ. ແມ່ນ. ເອີ ຖືວ່າປະຢັດສຸດໆ ແມ່ນບໍ່ນ້ອງຫຼ້າ? ໂດຍ. ຄັນບໍ່ປະຢັດກໍບໍ່ກຸ້ມກິນ. ແມ່ນຄວາມນ້ອງວ່າເນາະ ເດືອນ 2 ລ້ານ 5 ແຕ່ນ້ອງກໍເຮັດໄດ້ປີກວ່າແລ້ວເນາະ. ໂດຍ. ຄືນ້ອງໂອນມານີ້ແມ່ເກັບໄວ້ໃຫ້ ຫຼືວ່າເພິ່ນເອົາໄປໃຊ້ຈ່າຍ? ໃຊ້ຈ່າຍແດ່ ແລ້ວເພິ່ນກໍເກັບໄວ້ໃຫ້ນຳ. ໂດຍ ເວລາສຸກເສີນຍັງພໍໄດ້ມີເງິນໃຊ້ຈ່າຍເນາະ. ໂດຍ. ໂດຍ ມື້ນີ້ກໍຖືວ່າມາໂອ້ມາລົມກັນເປັນຄັ້ງແລກເນາະ. ໂດຍ. ຄຳຖາມໃດທີ່ວ່າທາງເອື້ອຍບໍ່ໄດ້ຖາມ ກໍມີແຕ່ວ່າໃຫ້ທາງໜຸ່ມໆເພິ່ນມາຖາມເອງເນາະ. ໂດຍ. ມັກຮັກກັນແບບໃດ ຊິໂອ້ຊິລົມກັນແບບໃດແຮງ ອັນນີ້ກໍຂຶ້ນຢູ່ກັບນ້ອງ ແລະກໍທາງເພິ່ນເນາະ. ໂດຍ. ໂດຍ ຖ້າມີອີ່ຫຍັງເພີ່ມເຕີມ ທາງເອື້ອຍກໍຊິໄດ້ມາຫາໃໝ່ເນາະນ້ອງຫຼ້າ. ໂດຍ. ໂດຍ ກໍມີແຕ່ວ່າໄວ້ພົບພໍ້ກັນໃນຄລິບໜ້າເນາະ ບັດນີ້ເນາະ. ໂດຍ ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ.